ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິພາພີ່ນ້ອງໄປຊົມເບິ່ງດອກເຜິ້ງ, ດອກເຜິ້ງຊາຍຫຼວງ ຫຼືວ່າເອື້ອງຫຼວງເນາະພີ່ນ້ອງເນາະ. ຍາມນີ້ມັນເປັນດອກພີ່ນ້ອງເອີຍ ສົດໃສ ອອລາ ງາມ, ຖືວ່າເອົາໄວ້ແຍງຕອນເຊົ້າຕອນຄ່ຳ. ງາມເລີຍພີ່ນ້ອງ, ຍາມດອກມັນບານນີ້ງາມຫຼາຍ, ງາມອີ່ຫຼີອີ່ຫຼໍ. ສີມັນຂວາມາແຈ່ມມາໃສ. ວິທີການບຳລຸງຮັກສາກະງ່າຍໆ, ວິທີການປູກພີ່ນ້ອງເອີຍ. ແຕ່ກ່ອນນີ້ ໂອ້ຍ ໄປຂໍຊື້ນຳເຂົາເປັນເສັ້ນ, ເສັ້ນໜຶ່ງກໍ ໂອ້ຍ ຄວາມມາແພງ, ເຂົາກໍບໍ່ຢາກຂາຍໃຫ້, ເຂົາວ່າມັນແພງ, ວ່າແພງເທົ່າໃດກໍຊື້, ໃຈມັກແລ້ວເດ້ຊະ. ຊື້ມາ ບາດນີ້ເຮົາກະສານເປັນຕຸ່ມເປັນຕຸ່ມ ແລ້ວກະເຮົາກະເອົາອັນນັ້ນ ເອົາກາບໝາກພ້າວທີ່ບ່ອນເຂົາປອກອອກຫັ້ນ ແລ້ວເຮົາກະເອົາມາໃສ່ ມາໃສ່ຕຸ່ມມັນ ແລ້ວກະເອົາເຄືອນີ້ ເອົາເຄືອດອກເຜິ້ງເຮົານີ້ກະສອດໄປສອດມາ ມັນກະຂຶ້ນ. ຍາມມັນອອກ ໂອ້ ຄວາມມັນຄັກ ບໍ່ທ່າວ່າຈະຍາກປານໃດດອກ. ແຕ່ກ່ອນນະ ໂອ້ຍ ຍາກວ່າຢ້ານແຕ່ມັນບໍ່ຈັບ ຢ້ານແຕ່ມັນບໍ່ອອກ. ອັນນີ້ ໂອ້ຍ ຍາມເຮົາມີແລ້ວເຮັດແນວໃດກໍຄືວ່າຈັບເບິດ ຕິດເບິດນະ ສະບາຍ ບໍ່ແມ່ນຍາກປານໃດ. ນີ້ ດອກຂວາມັນງາມພີ່ນ້ອງ. ດອກອັນນີ້ມັນບານແລ້ວ ຢູ່ໄດ້ດົນ ມັນບໍ່ໄດ້ຫ່ຽວງ່າຍໆເດ້. ໂອ້ ສົດໃສ ອອລາ ງາມຫູງາມຕາແທ້ເດ້ພີ່ນ້ອງເອີຍ. ປີໜ້າຊິປູກຫຼາຍໆ ຂະຫຍາຍພັນຫຼາຍໆ, ປີນີ້ບໍ່ໄດ້ຂະຫຍາຍຫຼາຍ. ເບິ່ງກວ່າພຸ້ນ ໂອ້ຍ ຄວາມມາຫອມ ນ້ອງເຂົ້າໄປໃກ້ແລ້ວ ຊົມແລ້ວ ລາຄາມັນແພງເດ້. ແຕ່ອັນ 2-3 ປີຫຼັງ ໂອ້ຍ ລາຄາແພງ. ດອກເຜິ້ງອັນນີ້ ຊາຍຫຼວງອັນນີ້ ພຸ້ນ ນີ້ແຮງງາມ. ງາມແທ້ງາມວ່າພີ່ນ້ອງເອີຍ. ເຮົາປູກໄດ້ແລ້ວກະເອົາຂີ້ຝຸ່ນໃສ່ ເອົາຂີ້ງົວ ເອົາຂີ້ຄວາຍນີ້ເປັນກ້ອນເປັນກ້ອນຂຶ້ນໄປໃສ່ໃນຕຸ່ມມັນຫັ້ນ ຫົດນ້ຳຕອນເຊົ້າແລ້ວກະແລ້ວ. ຄັນມັນກະຕອນແລງກະຫົດ ສະບາຍເດ້ ບໍ່ແມ່ນຍາກປານໃດເດ້ພີ່ນ້ອງ. ການບຳລຸງຮັກສາມັນກະໄດ້. ໄວ້ແຍງເຊົ້າແຍງແລງຄັກ ຖືວ່າພູມໃຈ ປູກມາລະໄດ້ສ່ຳນີ້ກະໂອເຄແລ້ວ. ໂອ້ຍ ຕອນນະແພງແທ້ແພງວ່າ ກິໂລໜຶ່ງເປັນ 7-8 ລ້ານພີ່ນ້ອງເອີຍ. ນີ້ຢ່າມັນ ເຮົາບໍ່ໄດ້ຂາຍ ຄັນມີຜູ້ໃຫ້ລາຄາກະອາດຈະ ແຕ່ດຽວນີ້ເຮົາກະມີຜູ້ໃຫ້ລາຄາກະເບິ່ງ ບາງທີບໍ່ມີເຮົາກະເອົາໄວ້ເບິ່ງ ເອົາໄວ້ປູກ ເອົາໄວ້ປູກເບິ່ງ ປູກໄວ້ເບິ່ງ ໄວ້ແຍງຕອນເຊົ້າຕອນແລງ. ນີ້ດອກມັນງາມແທ້ພີ່ນ້ອງເອີຍ ພຸ້ນ ຄວາມມາສົດ ຄວາມມາໃສ. ເພື່ອຊິໄດ້ນີ້ກະປູກເປັນປີ 2 ປີພຸ້ນໃດ໋ພີ່ນ້ອງເອີຍ ບໍ່ແມ່ນງ່າຍໃດ໋ນີ້ໃດ໋ ເພື່ອຊິໄດ້ແຍງນີ້ ເພື່ອເພິ່ນຊິອອກດອກ. ດຽວນີ້ນີ້ປີລະເທື່ອແລ້ວ ສະບາຍແລ້ວດຽວນີ້. ຊິຂະຫຍາຍຫຼາຍໆປີຕໍ່ໄປ. ສຸດທ້າຍກໍຂອບໃຈທີ່ຮັບຊົມເນາະພີ່ນ້ອງເນາະ, ຂໍຂອບໃຈຫຼາຍໆ. ມື້ໜ້າຈັ່ງຊິມາລົງຄລິບໃໝ່ໃຫ້ພີ່ນ້ອງໄດ້ຮັບຊົມ. ໂອ້ ຂອບໃຈທີ່ຕິດຕາມຮັບຊົມເນາະ, ຂອບໃຈ ຂອບໃຈຫຼາຍໆ.